ະບາຍດີທຸກຄົນ. ຄລິບນີ້ກໍຈະພາມາເບິ່ງບັນຍາກາດຕອນເຊົ້າເນາະ, ຝົນຕົກໃສ່ຜັກທີ່ຂ້ອຍປູກ ຮູ້ສຶກວ່າງາມຂຶ້ນຫຼາຍທຸກຄົນ, ຂຽວອຸ້ມທຸ່ມຂຶ້ນເລີຍ. ເຮົາເອົານ້ຳກອກຫົດແລ້ວວ່າບໍ່ງາມເນາະ, ເປັນນຳມັນມີສານປະສົມບໍ່ ນ້ຳກອກນີ້. ຝົນຕົກໃສ່ຄືນດຽວໜຶ່ງ ຂຽວອຸ້ມທຸ່ມຂຶ້ນ. ຂ້ອຍສັງເກດຫຼາຍເທື່ອແລ້ວ ຄັນວ່າເຮົາເອົານ້ຳສ້າງບໍ່ ເອົານ້ຳບໍ່ຫົດນີ້ ມັນຈະງາມເດ້. ແຕ່ວ່າເຮົາເອົານ້ຳກອກຫົດນີ້ບໍ່ງາມ ບໍ່ຂຶ້ນ. ໃນເບ້ຍໝາກເຜັດຂ້ອຍກໍກຳລັງງາມໆເດ້, ເອົາຂີ້ເປັດຂີ້ໄກ່ໃສ່ເນາະ ເປັນທຳມະຊາດເລີຍ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍທຸກຄົນ. ເບ້ຍໝາກມ່ວງກໍມີ ເບ້ຍໝາກເຜັດເນາະ ມີຜັກປ້ອມເດ້. ໃນກົກໝາກຫຸ່ງໂຕນີ້ກໍແຫ້ວໆເລີຍ, ຫຼັງຈາກເອົາດິນມາຖົມໃສ່ ແລ້ວກໍຫົດນ້ຳຄູ່ມື້ຄູ່ມື້ ກໍງາມຂຶ້ນມານີ້. ດອກແຄກໍດອກຫຼາຍແລ້ວທຸກຄົນເອີຍ, ເກັບແກງກິນກໍບໍ່ລ້ອນແລ້ວນີ້ ຫຼົ່ນລົງ ຫຼົ່ນລົງນີ້. ມື້ນີ້ທ້ອງຟ້າແຈ່ມໃສແຕ່ເຊົ້າໆ, ມື້ນີ້ທ້ອງຟ້າເອົາສະຫວ່າງໜ້ອຍໜຶ່ງ, ສອງສາມມື້ຜ່ານມາຫັ້ນ ຕອນຝົນບໍ່ຕົກຫັ້ນ ໂອ້ ມືດປິກເລີຍແຕ່ເຊົ້າເນາະ, ມັນມີຄວັນມີຝຸ່ນ. ຫົວສີໄຄກໍເລີ່ມງາມແລ້ວ, ມັນຄືວ່າຫັ້ນແຫຼະເນາະ, ມັນຢູ່ ເຫັນເຂົາເຈົ້າແຈ້ງຂ່າວວ່າແຖວຫຼວງພະບາງຂຶ້ນມາອຸດົມໄຊນີ້ມີ ແມ່ນລະ ຝຸ່ນ PM ຫັ້ນເນາະ ຫຼາຍ, ໃຫ້ລະມັດລະວັງກັນເດີທຸກຄົນ. ຊ່ວງນີ້ຝຸ່ນເຂົາເຈົ້າຈູດໄຮ່ຈູດປ່າຫຼາຍ, ແຖວພາກເໜືອນີ້ກໍຈູດຫຼາຍຄືກັນ. ບໍ່ມີຄລິບຊິລົງ ຖ່າຍຄລິບແບບນີ້ແຫຼະ ພໍໄດ້ລົງ, ບໍ່ໃຫ້ເພຈເຫງົາເນາະ ໃຫ້ເພຈທຳງານ. ຊ່ວງນີ້ບໍ່ຄ່ອຍປານໃດ. ມັກເຈັບອອດໆແອດໆ ຖອກທ້ອງເນາະ, ລະມັດລະວັງກັນເດີທຸກຄົນເນາະ. ຍາມນີ້ເປັນຍາມຮ້ອນ ກິນຂອງກິນມັກບູດມັກເນົ່າ ເອົາໃສ່ຕູ້ເຢັນໄປອຸ່ນກິນເດີນຳ, ບໍ່ຕ້ອງກິນມະຍຸມະຍະຫຼາຍ, ຖອກທ້ອງມາກຫຼາຍໆຄົນຢູ່ແຖວບ້ານນີ້. ກົກກ້ວຍອັນນີ້ກໍສ່ວນຕົວຈິຫ່ຽວ ບຳລຸງສ່ຳໃດກໍບໍ່ຂຶ້ນ. ໂອ້ ໝາກຫຸ່ງ ເດ້ ກົກໝາກຫຸ່ງນີ້ ຂອງພໍ່ເຖົ້າປູກເນາະ, ກຳລັງຊິເປັນຕຳລະ. ຊ່ວງນີ້ກໍບໍ່ໄດ້ກິນເຫິງລະ ຕຳໝາກຫຸ່ງ. ໄດ້ໝາກມ່ວງ ໝາກມ່ວງອັນນີ້ຂອງເຂົາເຈົ້າ. ກາງຄືນຮ້ອນແທ້ຮ້ອນວ່າ ເຈັບຂາກໍພໍແລ້ວ ນອນກໍນອນບໍ່ຫຼັບ. ຄລິບນີ້ໂອ້ລົມກັນຫຼິ້ນເດີທຸກຄົນເນາະ, ແຕ່ລະທ້ອງຖິ່ນຢູ່ບ້ານໃດແດ່ ຮ້ອນລະບໍ່ ຫຼືວ່າແນວໃດ? ຢູ່ວຽງຄືຊິຮ້ອນຫຼາຍເນາະ ຢູ່ວຽງເນາະ, ຂະໜາດຢູ່ອຸດົມໄຊຍັງຮ້ອນສ່ຳນີ້. ຢູ່ວຽງນີ້ຄືຊິບໍ່ໃຫ້ວ່າແຫຼະ ຄວາມຮ້ອນຄວາມຫຍັງນີ້. ອຸດົມໄຊເຮົາມື້ນີ້ຕອນເຊົ້າໆນີ້ຖືວ່າອາກາດຄ່ອນຂ້າງວ່າດີໜ້ອຍໜຶ່ງ. ມື້ນີ້ວັນທີ 10 ຈັກອົງສາຮູ້ກໍບໍ່ເຫັນເນາະ. ອາກາດດີ ທ້ອງຟ້າແຈ່ມໃສເດ້ທຸກຄົນ. ບໍ່ຮູ້ແນວຊິລົມກັນລະ. ຈັ່ງໃດກະໃຜເລື່ອນໄປເລື່ອນມາເຫັນເນາະ ຝາກກົດຕິດຕາມ ກົດແຊເປັນກຳລັງໃຈໃຫ້ກັນເດີ. ດຽວລໍຖ້າວ່າງໆ ຫຼືວ່າແຂງແຮງຂຶ້ນມາຫຼາຍເຕີບ ແລ້ວກະຊິເຮັດຄລິບການໃຊ້ຊີວິດໃຫ້ເນາະ, ເຮັດເປັນກຳລັງໃຈໃຫ້ໃຜທີ່ກຳລັງທໍ້ນະ. ແຕ່ກະໄດ້ຜົນຢູ່ເນາະ, ມີຫຼາຍຄົນຄອມເມັນມາວ່າມີແຮງ ມີກຳລັງອົກກຳລັງໃຈຢູ່. ກະເຂົ້າໄປເລື່ອນເບິ່ງຄລິບເກົ່າໆໄດ້ເດີທຸກຄົນເດີເນາະ, ຝາກແດ່ເດີ.